ຜົນສຳຫຼວດພົບວ່າຄົນເຈນ Y ຢາກລາອອກ ແຕ່ບໍ່ກ້າ, ຫວັງຖືກໄລ່ອອກເພື່ອເປັນທາງອອກໃຫ້ຊີວິດ. ເມື່ອບໍ່ດົນມານີ້ ELVTR ແພລດຟອມການສຶກສາອອນລາຍໃນສະຫະລັດອາເມລິກາ ໄດ້ເປີດເຜີຍຜົນສຳຫຼວດກຸ່ມໄວເຮັດວຽກຮຸ່ນເຈນ Z ແລະ ເຈນ Y ຈຳນວນ 2,000 ຄົນ ກ່ຽວກັບການໃຊ້ຊີວິດ ແລະ ອຸປະສັກໃນການເຮັດວຽກ. ຜົນສຳຫຼວດພົບວ່າ ທັງສອງກຸ່ມຜະເຊີນກັບບັນຫາທີ່ແຕກຕ່າງກັນ. ຜົນສຳຫຼວດລ່າສຸດຊີ້ໃຫ້ເຫັນວ່າ ຄົນໃນກຸ່ມເຈນ Y ຈຳນວນບໍ່ໜ້ອຍ ກຳລັງຕົກຢູ່ໃນສະພາວະຢາກລາອອກ, ແຕ່ພັດບໍ່ກ້າຕັດສິນໃຈດ້ວຍຕົນເອງ ແລະ ເລືອກທີ່ຈະລໍຖ້າໃຫ້ປັດໄຈພາຍນອກ ເຊັ່ນ ການຖືກເລີກຈ້າງເປັນຕົວຊ່ວຍຕັດສິນໃຈແທນ. ຂໍ້ມູນລະບຸວ່າ ເກືອບ 6 ໃນ 10 ຂອງຄົນເຈນ Y ຮູ້ສຶກອຶດອັດ ແລະ ຕິດຢູ່ໃນສະພາບແວດລ້ອມການເຮັດວຽກທີ່ບໍ່ຕອບໂຈດຊີວິດ. ເຖິງຢ່າງໃດກໍຕາມ, ເຂົາເຈົ້າຍັງຄົງຕ້ອງອົດທົນເຮັດວຽກຕໍ່ໄປ ຍ້ອນຄວາມກັງວົນເລື່ອງຄວາມໝັ້ນຄົງທາງດ້ານການເງິນ, ລາຍໄດ້ ແລະ ພາລະໜ້າທີ່ຮັບຜິດຊອບທີ່ແບກໄວ້. ປາກົດການນີ້ສະທ້ອນໃຫ້ເຫັນເຖິງການປ່ຽນແປງຂອງໂລກການເຮັດວຽກໃນຍຸກປັດຈຸບັນ ທີ່ມີການແຂ່ງຂັນສູງຂຶ້ນ ແລະ ໂອກາດບໍ່ໄດ້ເປີດກວ້າງຄືໃນອະດີດ. ສິ່ງເຫຼົ່ານີ້ເຮັດໃຫ້ການຕັດສິນໃຈລາອອກກາຍເປັນເລື່ອງຍາກ, ຫຼາຍຄົນຈຶ່ງເລືອກວິທີລໍຖ້າໃຫ້ສະຖານະການບີບບັງຄັບ ຫຼາຍກວ່າການລົງມືປ່ຽນແປງດ້ວຍຕົນເອງ. ນອກຈາກນີ້, ແນວໂນ້ມດັ່ງກ່າວຍັງສະທ້ອນເຖິງບັນຫາໃນລະດັບເລິກ ເຊັ່ນ ພາລະໝົດໄຟ, ເບີນເອົາ, ການເຮັດວຽກແບບໄຮ້ຈຸດໝາຍຈົນເກີດຄວາມເມື່ອຍລ້າທາງຈິດໃຈ, ຄວາມບໍ່ສົມດຸນ work life imbalance, ການແບ່ງເວລາລະຫວ່າງວຽກ ແລະ ຊີວິດສ່ວນຕົວທີ່ບໍ່ລົງຕົວ. ບັນຫາເຫຼົ່ານີ້ກຳລັງກາຍເປັນປະເດັນສຳຄັນຂອງກຳລັງແຮງງານຍຸກໃໝ່ທົ່ວໂລກ ທີ່ອົງກອນຕ່າງໆຄວນຫັນມາໃສ່ໃຈຢ່າງຈິງຈັງ.